ນີ້ເປັນທາງເຂົ້າວັດບ້ານຂະໜາດເດີນີ້ ທາງເຂົ້າວັດປ່າບ້ານຂະໜາດ. ຕິດກັບທົ່ງນາເລີຍເດີ ນີ້ທົ່ງນາ ຂ້າງນີ້ທົ່ງນາ ແຕ່ວ່າເຂົ້າກ້າເຂົາເຈົ້າຫວ່ານເນາະ. ນີ້ທົ່ງນາຕີນບ້ານຂອງບ້ານຂະໜາດ. ເຮືອນບ້ານກຳລັງປຸງໃໝ່. ໄປນຳກັນ ບໍ່ທັນໄດ້ດອກ ບໍ່ທັນໄດ້ດຳເລີຍ ຝົນເຮົາກໍຕົກສອງມື້ ເຮົາກໍໄດ້ນ້ຳສ່ຳນີ້. ອັນນີ້ແມ່ນນາສາວສົມພອນ ນາກາງບ້ານ. ຕອນນີ້ດອກໄມ້ກຳລັງງາມ ເບິ່ງແດ່ພີ່ນ້ອງ ກຳລັງງາມ. ທາງເຂົ້າວັດປ່າບຸບພາລາມ ບ້ານຂະໜາດ ຕາແສງສາມເມືອງ ເມືອງໂພນທອງ ແຂວງຈຳປາສັກ. ຫັ້ນພະອົງໃຫຍ່ ເບິ່ງນຳກັນ. ມີຄວາຍຕົວໜຶ່ງ. ໃຜຢາກເຫັນຄວາຍ ລົງມາທາງທົ່ງນາ. ອັນນີ້ຄວາຍດອນ. ຖືວ່າກໍນ້ຳກໍຫຼາຍຢູ່ ເພາະວ່າຝົນຕົກຄືນນີ້ ນີ້ສາມາດໄຖໄດ້ເນາະ. ທຸກຄົນກໍຕ້ອງການນ້ຳ ນ້ຳຝົນ. ຜູ້ບໍ່ທັນໄດ້ຫວ່ານກ້າກໍມີ. ນີ້ເປັນບັນຍາກາດວັດປ່າບຸບພາລາມ ບ້ານຂະໜາດ ຕາແສງສາມເມືອງ ເມືອງໂພນທອງ ແຂວງຈຳປາສັກ. ຕອນນີ້ເຮົາກໍໄດ້ມາເອົາບັນຍາກາດແບບຊາວໄຮ່ຊາວນາ ໃຫ້ທຸກຄົນໄດ້ເບິ່ງໄດ້ເຫັນນຳກັນ. ທາງດ້ານນັ້ນແມ່ນໂຮງຮຽນມັດທະຍົມຂະໜາດເນາະ ກໍໄປຢູ່ນີ້ ໃກ້ກັບວັດປ່າ. ນີ້ຄືນ້ຳກຳລັງໂປ່ງ. ນ້ຳຢູ່ແລ້ວບາດນ້ຳ ຕົກປາ ຊິມີນ້ຳແລ້ວ ຕົກກາໄດ້ລະ ຢູ່ລະ ບໍ່ແຫ້ງແລ້ວ. ຖ້າຝົນຄ່ອຍຕົກມາແຕ່ລະມື້ ແຕ່ລະມື້ ມັນກະບໍ່ມີບັນຫາ. ນນີ້ນາກາງບ້ານເດີ ນາກາງບ້ານ. ຖ່າຍວັດປ່າຂະໜາດ. ໄປ ຍ່າງເຂົ້າໄປທາງໃນ. ຕອນນີ້ຫຍ້າກຳລັງຂຽວ ເພາະວ່າຝົນ ຖືກຝົນເນາະ ຖືກຝົນຫຍ້າຂຽວດີ. ເອີ ເພິ່ນເຮັດຊິມໃໝ່ທາງດ້ານນີ້ ໃກ້ຈະແລ້ວແລ້ວ. ອັນນີ້ພະພຸດທະຮູບໃຫຍ່ ເຮົາກະສ້າງແລ້ວເນາະ ເພິ່ນກໍໄດ້ສະເຫຼີມສະຫຼອງໄປເລີຍແລ້ວປີກ່ອນ. ອັນນີ້ລາຍຊື່ຜູ້ທີ່ບໍລິຈາກສ້າງ. ສ້າງພະພຸດທະຮູບອົງໃຫຍ່. ຊິມໃໝ່ ກຳລັງສ້າງ. ນີ້ເຮົາຍັງປະທານ ຫາບຸບພາ. ເພິ່ນເປັນຜູ້ສ້າງວັດປ່າບຸບພາລາມ ທີ່ບ້ານຂະໜາດເນາະ. ນີ້ຄືຮູບອາຈານໃຫຍ່. ຕົ້ນໂພສະໄໝກ່ອນ ໂດນໆ. ແຕ່ກີ້ກ່ອນນີ້ ບ່ອນນີ້ເປັນຊິມເກົ່າເນາະ ເພິ່ນໄດ້ເອົາອອກ ແລ້ວກໍໄດ້ມາເຮັດທາດ ໄວ້ນີ້.